ໂອເຄ ເຮົາມາເບິ່ງນຳກັນເນາະ. ມື້ນີ້ຈະພາທຸກຄົນໄປຮຽນຮູ້ຄວາມແຕກຕ່າງຂອງຄຳວ່າ 跟 ແລະ ຄຳວ່າ 和 ເນາະ ທີ່ແປວ່າກັບ ຫຼືວ່າ ແລະ ເນາະ. ວ່າເຮົາຈະໃຊ້ 跟 ໃນເວລາໃດ, ເວລາໃດເຮົາໃຊ້ 和 ແລ້ວທັງສອງຄຳນີ້ອາດຈະສາມາດໃຊ້ແທນກັນໄດ້ບໍ່? ໂອເຄ ພວກເຮົາມາເບິ່ງນຳກັນເນາະ. ໂອເຄ ເຮົາມາເບິ່ງນຳກັນ. ຄຳວ່າ 跟 ແລະ ຄຳວ່າ 和 ມີຄວາມໝາຍໃກ້ຄຽງກັນ ແລະ ໃຊ້ແທນທີ່ກັນໄດ້ເກືອບວ່າທຸກສະຖານະການເນາະ. ທັງສອງຄຳນີ້ມັກໃຊ້ໃນຄວາມໝາຍທີ່ແປວ່າກັບ ຫຼືວ່າ ແລະ ແຕ່ມີຄວາມແຕກຕ່າງກັນໃນບາງຈຸດເທົ່ານັ້ນເນາະ. ໂອເຄ ພວກເຮົາມາເບິ່ງວ່າມັນມີຈຸດໃດແດ່ເນາະ. ໂອເຄ ເຮົາມາເບິ່ງຈຸດທີໜຶ່ງນີ້. ຈຸດທີໜຶ່ງ ຄວາມໝາຍທີ່ແປວ່າ ແລະ ຫຼືວ່າກັບ. ເວົ້າງ່າຍໆກໍຄື ໃນປະໂຫຍກທີ່ໄປກັບຄຳວ່າ ແລະ ຫຼືວ່າກັບນີ້ ໃນຄວາມໝາຍຂອງການເຊື່ອມ ແລະ ຫຼື ກັບ 跟 ແລະ 和 ສາມາດໃຊ້ແທນກັນໄດ້. ແຕ່ຄຳວ່າ 和 ນີ້ມັກໃຊ້ໃນພາສາທາງການ ຫຼື ພາສາຂຽນເນາະ. ສ່ວນຄຳວ່າ 跟 ນີ້ມັກໃຊ້ໃນພາສາເວົ້າທີ່ໃຊ້ໃນຊີວິດປະຈຳວັນ. ແລ້ວສະຫຼຸບງ່າຍໆກໍຄື ເວລາທີ່ແປວ່າ ແລະ ຫຼື ກັບນີ້ ທັງສອງຄຳນີ້ໃຊ້ແທນກັນໄດ້, ແຕ່ຖ້າເຮົາຈະໃຊ້ໃນພາສາຂຽນ ໃຫ້ເຮົາໃຊ້ຄຳວ່າ 和 ນີ້, ໃຊ້ຄຳວ່າ 和 ນີ້ເດີ້. ແລ້ວຖ້າເຮົາເວົ້າທົ່ວໄປ ເຮົາສາມາດໃຊ້ຄຳວ່າ 跟 ນີ້ໄດ້ເລີຍ. ເຮົາມາເບິ່ງຕົວຢ່າງປະໂຫຍກເນາະ. ຕົວຢ່າງປະໂຫຍກ, ຕົວຢ່າງປະໂຫຍກທີໜຶ່ງນີ້ ທີ່ເຮົາໃຊ້ 跟, 我跟他是好朋友. 我跟他是好朋友. ແປວ່າຂ້ອຍກັບລາວເປັນໝູ່ທີ່ດີ, ຂ້ອຍກັບລາວເປັນໝູ່ທີ່ດີ. ແຕ່ປະໂຫຍກນີ້ເຮົາອາດຈະບໍ່ເຄີຍໄດ້ຍິນຫຼາຍສ່ຳໃດເນາະ. ສ່ວນຫຼາຍເຮົາຈະໄດ້ຍິນຄຳວ່າ 我和他是好朋友. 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 ແປວ່າຂ້ອຍກັບລາວເປັນໝູ່ທີ່ດີ. ແປຄືການໃຊ້ແທນກັນໄດ້. ສອງປະໂຫຍກນີ້ ມັນຈະໃຊ້ຄຳວ່າ 跟 ແລະ 和 ແທນທີ່ກັນໄດ້. ໂອເຄ ອັນນີ້ມັນຈຸດທີໜຶ່ງເນາະ. ໂອເຄ ເຮົາໄປເບິ່ງຈຸດທີສອງເນາະ. ຈຸດທີສອງ, ຕົວທີສອງນີ້ ປະໂຫຍກທີ່ມີຄວາມໝາຍທີ່ວ່າຕາມ ຫຼືວ່າຢູ່ກັບ, 跟 ສາມາດໃຊ້ໃນຄວາມໝາຍຂອງປະໂຫຍກທີ່ມີຄວາມໝາຍກ່ຽວກັບຕາມ ຢູ່ກັບ ຫຼື ເຮັດຫຍັງຮ່ວມກັນ. ຂະນະທີ່ 和 ບໍ່ສາມາດໃຊ້ໃນຄວາມໝາຍນີ້ໄດ້. ບໍ່ສາມາດໃຊ້ໄດ້ແນວໃດ? ເຮົາມາເບິ່ງຕົວຢ່າງເນາະ. 他跟我一起去学校. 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 ເວລານີ້ເຮົາມາສັງເກດນຳກັນ, ຢູ່ໃນນີ້ມີຄຳວ່າ 一起, 一起 ແປວ່ານຳກັນ ຫຼືວ່າຮ່ວມກັນ, ພ້ອມກັນ, 一起. ເວລານີ້ ໃນປະໂຫຍກນີ້ມີຄຳວ່າ 一起 ທີ່ແປວ່ານຳກັນ. ເວລານີ້ເຮົາຈະໃຊ້ຄຳວ່າ 跟 ນີ້ ມັນຈຶ່ງຖືກ, ຈຶ່ງຖືກ. ເຮົາຈະບໍ່ໃຊ້ຄຳວ່າ 和 ເດີ້. ເຮົາເບິ່ງຢູ່ໃນນີ້ 他和我一起去学校. ລາວໄປໂຮງຮຽນກັບຂ້ອຍ, ໄປໂຮງຮຽນກັບຂ້ອຍ ຫຼືວ່າໄປໂຮງຮຽນນຳຂ້ອຍຫັ້ນແຫຼະ, ເວົ້າງ່າຍແບບນັ້ນ. ເວລານີ້ເຮົາຈະບໍ່ສາມາດໃຊ້ຄຳວ່າ 和 ນີ້, ກໍຄື 和 ຄຳນີ້ຈະບໍ່ໃຊ້ໃນຄວາມໝາຍແບບນີ້. ເຮົາຈະໃຊ້ຄຳວ່າ 跟 ເດີ້. ເວລານີ້ຈະໃຊ້ຄຳວ່າ 跟. ເວົ້າງ່າຍໆກໍຄື ເວລາທີ່ປະໂຫຍກມີ ປະໂຫຍກໃດປະໂຫຍກໜຶ່ງເນາະ ທີ່ມີການກະທຳຮ່ວມກັນ, ເວລານັ້ນຄຳວ່າ 和 ຈະບໍ່ສາມາດໃຊ້ໄດ້ເນາະ. ໂອເຄ ເຮົາໄປເບິ່ງຈຸດທີສາມ ຕົວທີສາມນຳກັນເນາະ. ໂອເຄ ຕົວທີສາມນີ້ ໃນປະໂຫຍກທີ່ມີຄວາມໝາຍບອກເຖິງ ຫຼືວ່າຂັດແຍ່ງ ຕໍ່ຕ້ານ, 跟 ນີ້ເຮົາສາມາດໃຊ້ໃນຄວາມໝາຍບອກເຖິງ ຄືກັບ 和 to ໃນພາສາອັງກິດເນາະ ຫຼືວ່າຄວາມຂັດແຍ່ງບໍ່ ຕ່າງໆເນາະ ການຕໍ່ຕ້ານບໍ່ ຕ່າງໆເນາະ. ແຕ່ວ່າຄຳວ່າ 和 ນີ້ບໍ່ໃຊ້ໃນຄວາມໝາຍປະເພດແບບນີ້ເນາະ ຈະບໍ່ໃຊ້ໃນຄວາມໝາຍນີ້. ຕົວຢ່າງເຮົາມາເບິ່ງນຳກັນເນາະ ຕົວຢ່າງນີ້ 你跟他说了吗？ 你跟他说了吗？ ເຈົ້າໄດ້ລົມກັບລາວແລ້ວບໍ່ ຫຼືວ່າເຈົ້າໄດ້ເວົ້າກັບລາວແລ້ວບໍ່? 你跟他说了吗？ ເວລານີ້ເຮົາໃຊ້ຄຳວ່າ 跟 ເຮົາຈະບໍ່ໃຊ້ຄຳວ່າ 和 ເດີ. 你和他说了吗？ ເວລານີ້ມັນ ຖ້າພວກນ້ອງໃຊ້ມັນຈະຜິດເນາະ ເພາະວ່າປະໂຫຍກແບບນີ້ເຮົາບໍ່ໃຊ້ 和 ເຮົາບໍ່ໃຊ້ຄຳວ່າ 和 ເດີ ປະໂຫຍກແບບນີ້. ແລ້ວເວລານີ້ປະໂຫຍກທີໜຶ່ງນີ້ມັນຈະບອກເຖິງວ່າ ເຈົ້າຫັ້ນໄດ້ເວົ້າກັບລາວແລ້ວບໍ່? ຕົວຢ່າງ ໄດ້ສັ່ງວ່າ ເຈົ້າໄປບອກລາວເດີວ່າ ຫົວໜ້າໃຫ້ເຮັດອັນນີ້ອັນນີ້. ແລ້ວເວລາມາຮອດແລ້ວຫົວໜ້າຖາມວ່າ ເຈົ້າໄດ້ລົມກັບລາວແລ້ວບໍ່? ຫຼືວ່າໄດ້ເວົ້າກັບລາວແລ້ວບໍ່? ແບບນີ້ເຮົາຈະໃຊ້ຄຳວ່າ 跟 ບໍ່ໃຊ້ຄຳວ່າ 和 ເນາະ. ໂອເຄ ແລ້ວມາເບິ່ງປະໂຫຍກຕໍ່ໄປນະ 我跟他吵架了 我跟他吵架了 ຂ້ອຍຖົກຖຽງກັນກັບລາວ ຫຼືວ່າຂ້ອຍຖົກຖຽງກັບລາວ. ເວລານີ້ເຮົາກໍໃຊ້ຄຳວ່າ 跟 ເຮົາຈະບໍ່ໃຊ້ຄຳວ່າ 和 ຄືກັນເນາະ. ໂອ້ ເຮົາຈະບໍ່ໃຊ້ວ່າ 我和他吵架了 我和他吵架了 ແບບນີ້ເຮົາຈະບໍ່ໃຊ້ ຖ້າເຮົາໃຊ້ມັນຈະຜິດເນາະ. ກໍຄືເຮົາຈະບໍ່ໃຊ້ 和 ໃນຄວາມໝາຍແບບນີ້ ໃນຄວາມໝາຍແບບນີ້ເນາະ. ໂອເຄ ສະຫຼຸບງ່າຍໆກໍຄື ເວລາທີ່ 跟 ກັບ 和 ແທນທີ່ກັນໄດ້ ກໍຕໍ່ເມື່ອສອງຄຳນີ້ໃຊ້ໃນຄວາມໝາຍທີ່ວ່າ ແລະ ຫຼືວ່າ ກັບ ສອງຄຳນີ້ໃຊ້ແທນກັນໄດ້. ແລ້ວຕໍ່ທີສອງ ໃຫ້ເຮົາຈື່ໄວ້ວ່າ ເວລາທີ່ໃຊ້ 跟 ກັບ 和 ກ່ຽວກັບປະໂຫຍກທີ່ມີຄວາມໝາຍຕາມ ຫຼືວ່າຢູ່ກັບ ຫຼືວ່າເຮັດຫຍັງຮ່ວມກັນ ຫຼືວ່ານຳກັນຫັ້ນແຫຼະ. ເຮົາຈະບໍ່ໃຊ້ຄຳວ່າ 和 ເຮົາຈະໃຊ້ຄຳວ່າ 跟 ນີ້ເດີ. ແລ້ວຕົວທີສາມມາ ຕົວທີສາມມາ ຖ້າໃນປະໂຫຍກມັນຈະບອກເຖິງຄວາມຂັດແຍ່ງ ຫຼືວ່າຄວາມຕໍ່ຕ້ານ ການຕໍ່ຕ້ານຕ່າງໆ ຫຼືວ່າບອກເຖິງຜູ້ໃດຜູ້ໜຶ່ງ ເຮົາຈະບໍ່ໄດ້ໃຊ້ຄຳວ່າ 和 ຄືກັນເນາະ ເຮົາຈະໃຊ້ຄຳວ່າ 跟 ມັນຈຶ່ງຖືກ ມັນຈຶ່ງຖືກ. ແລ້ວສະຫຼຸບງ່າຍໆກໍຄື ສ່ວນຫຼາຍເຮົາຈະບໍ່ຄ່ອຍເຫັນພວກປະໂຫຍກທີ່ວ່າເປັນແບບນີ້ ບອກເຖິງຂັດແຍ່ງຕໍ່ຕ້ານແບບນີ້. ສ່ວນຫຼາຍເຮົາຈະໃຊ້ຫຼາຍທີ່ສຸດກໍຄື ໃນຈຸດທີໜຶ່ງນີ້ກໍຄື 跟 ແລະ 和 ທີ່ແປວ່າ ແລະ ຫຼືວ່າກັບເນາະ. ແບບນີ້ເຮົາຈະເຫັນຫຼາຍ ແລ້ວໃຫ້ເຮົາຈື່ງ່າຍໆວ່າ ຖ້າເປັນແບບນີ້ ຖ້າເປັນແບບນີ້ເນາະ ຄຳວ່າ 和 ຈະເປັນພາສາຂຽນ 跟 ຈະເປັນພາສາເວົ້າ ໃຫ້ເຮົາຈື່ງ່າຍໆແບບນີ້ເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ກະສິ້ນສຸດລົງພຽງແຕ່ເທົ່ານີ້ເນາະ. ຖ້ານ້ອງໆຍັງບ່ອນໃດທີ່ວ່າຍັງຄ້າງຄາໃຈ ຍັງບໍ່ເຂົ້າໃຈ ສາມາດຄອມເມັນມາຖາມໄດ້ເນາະ ແລ້ວອາຈານຈະມາຕອບຄອມເມັນທຸກຄົນເນາະ. ໂອເຄ ຫຼືວ່າທ່ານໃດ ຫຼືວ່ານ້ອງໆຄົນໃດຢາກຮຽນຮູ້ພາສາຈີນກ່ຽວກັບຫຍັງ ກໍສາມາດຄອມເມັນມາໄດ້ເນາະ ແລ້ວພວກເຮົາຈຶ່ງໄປຮຽນນຳກັນເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ຈະສິ້ນສຸດລົງພຽງແຕ່ເທົ່ານີ້ເນາະ. 好，大家再见。